ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ພຸດທັງ ທຳມັງ ສັງຄັງ ນະມັດສາມິ. ຂໍຖວາຍຄວາມນອບນ້ອມແດ່ພະພຸດທະລັດຕະນະມະຫາມຸນີ ສີສະກະຍະບຸດ ພຸດທະໂຄດົມບໍລົມມະໄຕໂລກະນາດ ຜູ້ມີຄວາມອົງອາດດຸດສີຫະ ຜູ້ມີລາຄະ ໂທສະ ໂມຫະອັນກຳຈັດສິ້ນແລ້ວ ຜູ້ມີຄວາມຜ່ອງແຜ້ວດ້ວຍສິນ ສະມາທິ ວິໂມກ ປັນຍາ ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍຖວາຍຄວາມນອບນ້ອມແດ່ພະທຳ ແລະ ພະອະລິຍະສົງ ຜູ້ອຸດົມດ້ວຍສີລາຈາລິຍະວັດ ຕັດສະຮູ້ທຳຕາມພະຜູ້ມີພະພາກເຈົ້າ. ຖວາຍຄວາມເຄົາລົບພະມະຫາເຖລານຸເຖລະ ໂດຍມີພະອາຈານໃຫຍ່ອາດຍະທຳ ຄຳເງິນ, ພະອາຈານໃຫຍ່ວັດສະລະຂັດຕິຍະ ປະທານາທິບໍດີສົງ ທີ່ໄດ້ເປັນປະທານໃນງານພຸດທາພິເສກ ຕະຫຼອດຈົນພະມະຫາເຖລານຸເຖລະທຸກຕົນທຸກອົງ ດ້ວຍຄວາມເຄົາລົບຍິ່ງ. ຈະເລີນພອນສາທຸຊົນ ອອກຕົນຍາດໂຍມ ພຸດທະບໍລິສັດທຸກຖ້ວນໜ້າ ທີ່ໄດ້ມາສະມາຄົມກັນຢູ່ ນະ ສາສະນະສະຖານ ອັນເປັນງານທີ່ທ່ານທັງຫຼາຍໃຈຈົດໃຈຈ່ອ ນັ້ນຄືວັດທອງທິບພັດທະນາລາມ ເຊິ່ງເປັນວາລະໂອກາດທີ່ເກີດຂຶ້ນໄດ້ຍາກ, ເປັນວາລະໂອກາດທີ່ເກີດຂຶ້ນໄດ້ໃນຂອບເຂດທີ່ຈຳກັດ, ນັ້ນກໍຄືເກີດຂຶ້ນໄດ້ພຽງແຕ່ສະເພາະວັດທອງທິບພັດທະນາລາມ. ທ່ານທັງຫຼາຍ, ພະເຈົ້າໃຫຍ່ອົງຫຼວງທີ່ບັນດາພຸດທະບໍລິສັດເຮົາໄດ້ຮູ້ຈັກ, ທີ່ເຮົາໄດ້ພາກັນແສງສອນສາທຸການນັ້ນ ກໍບໍ່ໄດ້ມີປາກົດຢູ່ເດຍລະດາດທົ່ວໄປ. ເມື່ອບໍ່ມີປາກົດເດຍລະດາດທົ່ວຖົມໄປນັ້ນ, ເຮົາຈະຈັດງານສົມໂພດຂຶ້ນຢູ່ບ່ອນອື່ນກໍບໍ່ອາດທີ່ຈະກະທຳໄດ້. ຈຶ່ງມີຂອບເຂດຈຳກັດພຽງສະເພາະແຕ່ວັດທອງທິບພັດທະນາລາມ. ອັນນີ້ນີ້ກໍຄືໂອກາດທີ່ຍາກ. ສະນັ້ນໃນບັດນີ້ມື້ນີ້ ບັນດາອອກຕົນຍາດໂຍມໃຫ້ວາງມືເປັນປົກກະຕິ ແລະ ນ້ອມຈິດສະດັບຮັບຟັງທຳມະກະຖາທີ່ອາດຕະມາພາບຈະສັງວັນນະນາເວົ້າດ້ວຍເລື່ອງການສົມໂພດ. ເປັນຫຍັງຈຶ່ງຕ້ອງສົມໂພດພຸດທະຮູບ? ບໍ່ສົມໂພດບໍ່ໄດ້ບໍ? ເນື້ອໃນໃຈຄວາມງານສົມໂພດພຸດທະຮູບນັ້ນ ເພິ່ນເວົ້າດ້ວຍເລື່ອງຫຍັງ? ເປັນຫຍັງຈຶ່ງຕ້ອງມາສົມໂພດພຸດທະຮູບ? ແລະ ງານສົມໂພດນັ້ນປາກົດວ່າເປັນງານທີ່ອອກຕົນຍາດໂຍມນິຍົມກັນ. ອາດຈະມີຫຼາຍເຫດຫຼາຍປັດໄຈ, ບາງຄົນກໍອາດຈະນິຍົມວ່າໄປງານສູດສົມໂພດແລ້ວຈະໄດ້ເຄື່ອງລາງຂອງຂັງ. ຢ່າງໜ້ອຍກໍຈະໄດ້ຝ້າຍທີ່ໄດ້ຫ້ອຍຢູ່ໃນສີສະໃນຫົວຂອງຕົນເອງ. ຫຼືບາງຄົນບາງທ່ານກໍມີຄວາມຄິດ ມີຄວາມເຂົ້າໃຈວ່າໄປສູດ ໄປຮ່ວມງານສົມໂພດແລ້ວ ສິ່ງທີ່ເປັນມັງຄະລະມົງຄຸນຈະໄຫຼເຂົ້າມາຈາກຝ້າຍມົງຄຸນແລ້ວເຂົ້າສູ່ຈິດວິນຍານຂອງຕົນເອງ. ຫຼາຍຄົນຫຼາຍທ່ານກໍມີຄວາມຄິດ ມີເຈດຕະນາ ມີຈຸດປະສົງທີ່ແຕກຕ່າງກັນ. ຖ້າຖາມໜຶ່ງຄົນກໍຈະມີຄວາມແຕກຕ່າງໄປໜຶ່ງທ່ານ, ຖາມສອງຄົນສອງທ່ານ, 100 ຄົນ 100 ທ່ານ ກໍຈະມີຄວາມຄິດ ມີຄວາມເຫັນທີ່ແຕກຕ່າງນານາກັນໄປ. ສະນັ້ນບັດນີ້ບັນດາພໍ່ອອກແມ່ອອກ, ງານສົມໂພດນັ້ນ ເຮົາມາສົມໂພດໃຜ? ເຮົາມາສົມໂພດພະພຸດທະຮູບຍົກຂຶ້ນເປັນຫຍັງ? ເຮົາມາສົມໂພດພະພຸດທະຮູບຍົກຂຶ້ນເປັນພະພຸດທະເຈົ້າ. ເອ ມັນກໍຟັງກໍແປກໆເນາະ. ເຮົາມາສົມໂພດພະພຸດທະຮູບຍົກຂຶ້ນເປັນພະພຸດທະເຈົ້າ. ພຸດທະເຈົ້າເພິ່ນປະລິນິບພານໄປແລ້ວເດ້, ຈະເອົາມາຫຍັງມາເປັນພຸດທະເຈົ້າແທນ? ບັນດາພໍ່ອອກແມ່ອອກລອງນຶກພາບເບິ່ງວ່າ ຈະເສກສັນປັ້ນແຕ່ງວັດຖຸສິ່ງໜຶ່ງສິ່ງໃດມາ, ບໍ່ວ່າຈະມີມູນຄ່າຫຼວງຫຼາຍພາຍມາກ, ມີມູນຄ່າທີ່ຫາຍາກ ຫຼື ຫາໄດ້ໂດຍງ່າຍໂດຍທົ່ວໄປກໍຈິງ, ແຕ່ວ່າວັດຖຸຕ່າງໆ ສິ່ງເຫຼົ່ານັ້ນນີ້ບໍ່ອາດທີ່ຈະເສກສັນປັ້ນແຕ່ງຂຶ້ນມາເປັນພຸດທະເຈົ້າໄດ້. ແຕ່ດ້ວຍທີ່ຄວາມສະຫຼາດຂອງບູຮານບັນດິດ, ຄວາມສະຫຼາດຂອງຄົນໃນສະໄໝກ່ອນ, ເພິ່ນອາໄສການສ້າງສິ່ງໜຶ່ງສິ່ງໃດ, ບໍ່ວ່າສິ່ງນັ້ນທີ່ເຮົາສ້າງໂດຍວັດຖຸ, ບໍ່ວ່າຈະເປັນຫີນແຮ່ຊາຍ, ບໍ່ວ່າຈະເປັນເຫຼັກໂລຫະ, ມີສິ່ງໜຶ່ງທີ່ເຮົາບໍ່ອາດທີ່ຈະຮູ້ໄດ້. ເໝືອນກັບການສ້າງເຮືອນ, ບັນດາທ່ານທັງຫຼາຍ, ເໝືອນກັບການສ້າງເຮືອນ, ເຮືອນທີ່ບັນດາພໍ່ອອກແມ່ອອກສ້າງນັ້ນ, ເຮົາບໍ່ອາດທີ່ຈະຮູ້ໄດ້ວ່າໄມ້ເຫຼັ້ມນີ້ມາຈາກໃສ, ຊາຍເມັດນີ້ມາຈາກກອງໃດ, ເຫຼັກຫີນດິນຊາຍແຕ່ລະຊະນິດ, ວັດຖຸອຸປະກອນທີ່ມາຫຼໍ່ຫຼອມລວມກັນເປັນເຄຫະ ເປັນເຮືອນ, ມາຈາກວັດຖຸ, ມາຈາກສະຖານທີ່ໃດ, ເຮົາບໍ່ອາດທີ່ຈະຍັງຮູ້ໄດ້. ເຮົາຈຶ່ງໄດ້ນິມົນພະສົງອົງຄະເຈົ້າມາສູດປະລິດຕະມົງຄຸນ ເພື່ອໃຫ້ເກີດເປັນມັງຄະລະມົງຄຸນ. ອຸປະມາຂໍ້ນີ້ເຊັ່ນໃດກໍເຊັ່ນກັນ, ພະພຸດທະຮູບທີ່ເຮົາໄດ້ຈັດສ້າງຂຶ້ນ ຫຼື ພະທາດເຈດີ ຕະຫຼອດຈົນສິ່ງອື່ນ ວັດຖຸອື່ນທີ່ເຮົາໄດ້ສ້າງຂຶ້ນມາແລ້ວ ເຈາະຈົງມຸ່ງຖວາຍໃຫ້ເປັນພຸດທະບູຊາ, ມຸ່ງຖວາຍໃຫ້ເປັນເຄື່ອງສັກກາລະ ແລ້ວນ້ອມຈິດລະນຶກນຶກເຖິງວ່າ ນີ້ແຫຼະຄືສິ່ງທີ່ຈະເຊື່ອມໂຍງສຳພັນລະຫວ່າງເຮົາກັບພຸດທະເຈົ້ານັ້ນເຂົ້າໃກ້ກັນ. ປະໂຫຍດມັນຈະເລີ່ມໄດ້ແລ້ວໃດ໋, ມັນຈະເລີ່ມໄດ້ຢູ່ບ່ອນນີ້, ມັນຈະເລີ່ມໄດ້ຢູ່ທີ່ວ່າວັດຖຸສິ່ງນັ້ນໆ ທີ່ເຮົາອຸປະໂລກຂຶ້ນ, ເຮົາສົມໂພດ, ເຮົາຍົກຂຶ້ນ, ເຮົາໄດ້ສົມມຸດຍົກຂຶ້ນ ແລ້ວວັດຖຸນັ້ນແຫຼະຈະເປັນອຸປະກອນເຊື່ອມເຮົາລະຫວ່າງພຸດທະເຈົ້ານັ້ນເຂົ້າໃກ້ກັນ. ເຊື່ອມເຮົາລະຫວ່າງພຸດທະເຈົ້ານັ້ນເຂົ້າໃກ້ກັນໂດຍວິທີໃດ? ໂດຍການເຂົ້າໃກ້ທຳ. ຈາກພຸດທະຮູບສູ່ພຸດທະທຳ, ນີ້ແຫຼະຄືປະໂຫຍດມັນຈະເຊື່ອມໂຍງເຂົ້າຈຸດນີ້. ຄືບັນດາພໍ່ອອກແມ່ອອກໄດ້ມາຮ່ວມງານສົມໂພດໃນມື້ນີ້ແມ່ນບໍ່? ທ່ານທັງຫຼາຍມາຮ່ວມງານສົມໂພດແລ້ວ ບໍ່ໄດ້ສະເພາະແຕ່ວ່າມານັ່ງໃຈຈົດໃຈຈ່ອຊື່ໆໄດ໋. ປັນຍາກະໄດ້ ໄສ້ກະເຕັມ. ປັນຍາກະໄດ້ ໄສ້ກະເຕັມ. ປັນຍາໄດ້ຄືແນວໃດແນ່? ທ່ານທັງຫຼາຍບໍ່ໄດ້ຍິນໄດ້ຟັງ, ບໍ່ໄດ້ສະດັບຮັບຟັງ, ບໍ່ໄດ້ຂໍ້ຄິດຂໍ້ອັດຂໍ້ທຳ ກໍຈະໄດ້ຍິນໄດ້ຟັງ ຫຼືແມ້ກະທັ່ງໄດ້ສົນທະນາໂອ້ລົມກັນ ທຳມະສັກກະສາກັນຕາມການຕາມເວລາຕາມໂອກາດ ກໍໄດ້ປັນຍາ. ອີກບໍ່ພໍເທົ່າໃດ ໄສ້ກະເຕັມ. ຜູ້ນີ້ກໍມີສັດທາມາຈັດໂຮງທານ, ຜູ້ນັ້ນກໍມີສັດທາມາຈັດໂຮງທານ, ຫຼາຍຄົນຫຼາຍທ່ານຫວັງຢາກຈະໄດ້ບຸນນຳຜູ້ມີບຸນ ກໍເລີຍມາຕັ້ງໂຮງທານ. ເອົາໄປເອົາມາ ມາຮ່ວມງານສົມໂພດໄດ້ທັງປັນຍາ ໄດ້ທັງກາຍະພາບນະ. ອັນນີ້ກໍຄືສິ່ງທີ່ໄດ້ ສິ່ງທີ່ປາກົດ. ແລ້ວບັດນີ້ບັນດາພໍ່ອອກແມ່ອອກທັງຫຼາຍ ອອກຕົນຍາດໂຍມ, ພຸດທະເຈົ້ານັ້ນຈະໄດ້ຄວາມເປັນພະສຳມາສຳພຸດທະເຈົ້ານັ້ນ ບໍ່ແມ່ນວ່າມື້ໜຶ່ງສອງມື້ໃດ໋. ບໍ່ແມ່ນມື້ໜຶ່ງສອງມື້ທີ່ຈະໄດ້ຕັດສະຮູ້ເປັນພຸດທະເຈົ້າ, ໃຊ້ເວລາຢູ່ 20 ອະສົງໄຂປາຍແສນມະຫາກັບ. ພໍ່ແມ່ເຄີຍໄດ້ຍິນບໍ່? 20 ອະສົງໄຂປາຍແສນມະຫາກັບ. ບໍ່ແມ່ນສີ່ອະສົງໄຂໃດ໋. ສີ່ອະສົງໄຂນັ້ນແພັກເກັດໜຶ່ງ. ແພັກເກັດຄົນທີ່ຈະເປັນພຸດທະເຈົ້າໄດ້ນັ້ນ ມີແພັກເກັດ ມີວາລະ ມີລະບຽບ ມີຂັ້ນຕອນທີ່ແຕກຕ່າງ ອອກກັນໄປຕາມພຸດທານຸໄສ ອອກໄປຕາມພຸດທະຈະລິຍາຂອງພຸດທະເຈົ້າອົງນັ້ນໆ. ຢ່າງເຊັ່ນວ່າເຮົາຈະໄດ້ຄວາມເປັນມະນຸດ, ຈະໄດ້ຄວາມເປັນເທວະດາ, ຈະໄດ້ຄວາມເປັນອິນພົມ ຫຼືຈະໄດ້ຄຸນນະທຳອັນປະເສີດຢ່າງໃດຢ່າງໜຶ່ງນັ້ນ ມັນກໍມີແພັກເກັດຂອງມັນ. ເຊັ່ນກັນກັບພຸດທະເຈົ້າ, ຄົນທີ່ຈະເປັນພະສຳມາສຳພຸດທະເຈົ້ານັ້ນ ບໍ່ແມ່ນວ່າທຸກຄົນຈະເປັນຄືກັນໝົດ. ທຸກຄົນມີສິດເປັນພຸດທະເຈົ້າໄດ້ບໍ່? ມີສິດ, ມີສິດຄືກັນໝົດ, ແຕ່ທຸກຄົນຈະເປັນພຸດທະເຈົ້າໄດ້ທຸກຄົນໄດ້ບໍ່? ອັນນີ້ບໍ່ແນ່ນອນ. ທຸກຄົນທີ່ນັ່ງຢູ່ນີ້ມີສິດເປັນພະສຳມາສຳພຸດທະເຈົ້າໄດ້ທຸກຄົນທຸກທ່ານ, ບໍ່ວ່າຈະເປັນມະນຸດ, ເທວະດາ, ອິນພົມ, ຍົມ, ຍັກ, ແມ້ແຕ່ກະທັ່ງສັດເດຍລະສານ ມີສິດສະເໝີພາບກັນທີ່ຈະໄດ້ເປັນພະພຸດທະເຈົ້າ ຖ້າຫາກວ່າແພັກເກັດຂອງຜູ້ນັ້ນເປັນໄປຕາມລະບຽບ, ເປັນໄປຕາມກົດຂອງບຸກຄົນຜູ້ທີ່ຈະບຳເພັນຕົນເປັນພະສຳມາສຳພຸດທະເຈົ້າ. ເອົາ ບັດນີ້ລອງຍ້ອນເຂົ້າມາເບິ່ງພະສຳມາສຳພຸດທະເຈົ້າທີ່ເຮົາເຄົາລົບເບິ່ງ ບັນດາທ່ານທັງຫຼາຍ. ພະສຳມາສຳພຸດທະເຈົ້າທີ່ເຮົາເຄົາລົບເຮົາບູຊານັ້ນ ເພິ່ນບຳເພັນບາລະມີຢູ່ 20 ອະສົງໄຂປາຍແສນມະຫາກັບ. 20 ອະສົງໄຂນັ້ນເພິ່ນບຳເພັນຕອນໃດ? ບຳເພັນຕອນຄິດ, ຄິດຊື່ໆໄດ໋ ບັນດາພໍ່ແມ່ພີ່ນ້ອງ, ຄິດຊື່ໆໃຊ້ເວລາຢູ່ເຈັດອະສົງໄຂ. ຄິດຢູ່ໃນໃຈ ບໍ່ໄດ້ເປັ່ງວາຈາບອກຜູ້ໃດ, ບໍ່ໄດ້ກະທຳກາຍຍະກຳ ຄືບໍ່ໄດ້ກະທຳບຸນໃນສຳນັກພຸດທະເຈົ້າອົງໃດອົງໜຶ່ງ, ພຽງແຕ່ຄິດຊື່ໆ ໃຊ້ເວລາຢູ່ເຈັດອະສົງໄຂ. ເກີດແຕ່ລະພົບແຕ່ລະຊາດ, ແຕ່ລະພົບແຕ່ລະຊາດ, ບໍ່ວ່າຈະເປັນມະນຸດ, ເທວະດາ, ອິນພົມ, ຍົມ, ຍັກ, ແມ້ກະທັ່ງສັດເດຍລະສານ ຊົງມີຈິດນ້ອມໄປເພື່ອທີ່ຈະບັນລຸຄວາມເປັນພະພຸດທະເຈົ້າ, ປາດຖະໜາຄວາມເປັນພະສຳມາສຳພຸດທະເຈົ້າ. ເຮົາຕັດສະຮູ້ໄດ້ແລ້ວ ຈັ່ງໃຫ້ຜູ້ອື່ນຕັດສະຮູ້ຕາມ. ຄິດຢູ່ໃນໃຈ ບໍ່ເປັ່ງວາຈາບອກຜູ້ໃດ, ໃຊ້ເວລາຢູ່ເຈັດອະສົງໄຂ. ແລະບັດນີ້ ເມື່ອການເວລາຜ່ານໄປ ອັດທະຍາໄສມັນໄດ້ອົບຮົມ, ຈິດມັນດິ່ງລົງຢູ່ສະພາວະຄວາມລຶ້ງເຄີຍໃນອາລົມ ກະແສຄວາມເປັນໂພທິຍານ. ເມື່ອກະແສຄວາມເປັນໂພທິຍານ, ຈິດດິ່ງລົງຢູ່ສູ່ກະແສໂພທິຍານແລ້ວ ຈຶ່ງເປັ່ງວາຈາອອກມາ. ເປັ່ງວາຈາອອກມາໃຊ້ເວລາຢູ່ເກົ້າອະສົງໄຂ. ເກົ້າອະສົງໄຂ ທຸກພົບທຸກຊາດ ເຮັດບຸນໃຫ້ທານແຕ່ລະບ່ອນແຕ່ລະສະຖານທີ່ ເປັ່ງວາຈາອອກ ອະທິຖານ ສາທຸເດີ ບຸນທີ່ຂ້ານ້ອຍໄດ້ໃຫ້ທານ ບຸນທີ່ຂ້ານ້ອຍໄດ້ໃສ່ບາດ ບຸນທີ່ຂ້ານ້ອຍໄດ້ເຮັດ ແຕ່ລະສິ່ງແຕ່ລະຢ່າງ ຈົ່ງເປັນເຫດເປັນປັດໄຈເຊິ່ງສຳໂພທິຍານ ຈົ່ງເປັນເຫດເປັນປັດໄຈເຊິ່ງສຳມາສຳໂພທິຍານ ອັນຈະເປັນຍານໃນການຕັດສະຮູ້ເປັນສຳມາສຳພຸດທະນະ. ຫຼັງຈາກນັ້ນແລ້ວ ສະແດງອອກບາດນີ້ ສະແດງອອກທາງວາຈາກັບສະແດງອອກທາງກາຍ ໃຊ້ເວລາຢູ່ສີ່ອະສົງໄຂແສນມະຫາກັບ ເຫັນບໍ່? ໃຊ້ເວລາສີ່ອະສົງໄຂແສນມະຫາກັບ ດ້ວຍການລົງມືເຮັດລົງມືທຳ ທຸກເທື່ອທຸກຄັ້ງທີ່ໄດ້ເຮັດຄຸນງາມຄວາມດີ ປາດຖະໜາ ຕັ້ງສັດຕະຍາທິຖານ ສຳມາສຳໂພທິຍານ ບຸນນີ້ກຸສົນນີ້ ຈົ່ງເປັນໄປເພື່ອມັກຜົນນິບພານແຫ່ງການຕັດສະຮູ້ເປັນສຳມາສຳພຸດທະນະ. ຖ້າບັນດາທ່ານທັງຫຼາຍບາດນີ້ ພໍ່ແມ່ອອກຈະເອົາບໍ່ແພັກເກັດນີ້ ແພັກເກັດແຫ່ງຄວາມເປັນພະສຳມາສຳພຸດທະເຈົ້າ? ແຕ່ຫຼາຍຄົນຫຼາຍທ່ານຄົງຈະບໍ່ເອົາດອກແພັກເກັດເນາະ ແພັກເກັດຄວາມເປັນພຸດທະເຈົ້າ. ຫຼາຍຄົນຫຼາຍທ່ານມາວັດມາວາ ເຮັດບຸນສິນກິນທານ ຄົງຈະເລືອກແພັກເກັດ ສາທຸເດີ ຂໍໃຫ້ຂ້ານ້ອຍຖືກຫວຍ 100 ລ້ານ 400 ລ້ານ 600 ລ້ານ ໃຫ້ລວຍໄວໆ ລວຍເຮັງໆ ປັງໆ ເຮືອກັນໄປຈັ່ງຊີ້ນະ. ປາດຖະໜາແພັກເກັດໃນສິ່ງທີ່ພະພຸດທະເຈົ້າບໍ່ປາດຖະໜາ ເຫັນບໍ່? ອ້າວ ບາດນີ້ ພະສຳມາສຳພຸດທະເຈົ້າ ບັນດາອອກຕົນສັດທາທັງຫຼາຍ ຖ້າເຮົາບໍ່ຮູ້ຈັກພຸດທະເຈົ້າ ທ່ານທັງຫຼາຍບໍ່ຮູ້ຈັກພຸດທະສາສະໜາ ບໍ່ມີທາງທີ່ຈະຮູ້ຈັກພຸດທະສາສະໜາ. ເປັນຫຍັງຈຶ່ງເປັນເຊັ່ນນັ້ນ? ເຮົາຈະຕັດສະຮູ້ເອງໄດ້ບໍ່? ບໍ່ໄດ້. ຖ້າຈະຕັດສະຮູ້ໄດ້ເອງ ມີແຕ່ສອງຄົນໃນໂລກ. ນັ່ງຢູ່ນີ້ ພໍ່ອອກສອງທ່ານນີ້ບໍ? ກໍບໍ່ແມ່ນ. ນັ່ງຢູ່ຝັ່ງນີ້ ຄູບາອາຈານສອງອົງນີ້ບໍ? ກໍບໍ່ແມ່ນອີກ. ຄົນທີ່ຈະຕັດສະຮູ້ໄດ້ດ້ວຍຕົນເອງ ມີແຕ່ສອງຄົນ ຄື ໜຶ່ງ ພະສຳມາສຳພຸດທະເຈົ້າ, ສອງ ພະປັດເຈກະພຸດທະເຈົ້າ. ນອກນັ້ນນີ້ຕ້ອງຟັງ ຕ້ອງມີປະລະໂຕໂຄສະ ຟັງທຳຈາກພະສຳມາສຳພຸດທະເຈົ້າ ແລ້ວຈຶ່ງຈະຕັດສະຮູ້ຕາມ. ແລະ ບັດນີ້ບັນດາພໍ່ອອກແມ່ຕົນຍາດໂຍມ ຖ້າບັນດາທ່ານທັງຫຼາຍບໍ່ຟັງທຳ ບໍ່ໃຄ່ຄວນໃນການສຶກສາທຳ ຈະມານັ່ງຄິດໃຕ້ຕົ້ນໄມ້ ຕົ້ນໂພ ຕົ້ນໝາກມີ ໝາກຍົມ ຕົ້ນຫັ້ນຕົ້ນນີ້ ຈະໄປວັດໃຕ້ວັດເໜືອ ແລ້ວຈະຕັດສະຮູ້ເອງໄດ້ບໍ່? ບໍ່ມີທາງໄດ້. ຕາບໃດທີ່ບໍ່ບຳເພັນບາລະມີຄວາມເປັນສຳມາສຳພຸດທະກັບປັດເຈກະພຸດທະ ເມື່ອເປັນໄປບໍ່ໄດ້ແລ້ວ ເຮົາຈະເຮັດແນວໃດ? ນ້ອມໃຈເຂົ້າມາ ນ້ອມໃຈເຂົ້າມາສຶກສາທຳ ປະລະໂຕໂຄສະ ໄດ້ຍິນໄດ້ຟັງທຳແລ້ວ ນ້ອມເຂົ້າມາເປັນມະນະສິການ ຄົ້ນຄິດພິຈາລະນາຕາມສິ່ງທີ່ພຸດທະເຈົ້າຊົງສະແດງ ແລ້ວເຮົາຈຶ່ງຈະມີໂອກາດຕັດສະຮູ້ຕາມ. ຢ່າງເຊັ່ນໃຜ? ກໍຢ່າງເຊັ່ນວ່າບັນດາພະອະລິຍະສາວົກທີ່ເພິ່ນປະລິນິບພານໄປແລ້ວ ພະໂມກຄັນລາ, ພະສາລີບຸດ, ພະອັນຍາໂກນທັນຍະ, ພະວັບປະ ໂອ້ຍ ຫຼາຍຄົນຫຼາຍອົງຫຼາຍຕົນ ບັນດາພໍ່ອອກແມ່ອອກ ກັບບັນດາພວກນາງວິສາຂາ ມະຫາປະຊາບໍດີ ທີ່ໄດ້ນ້ອມຕົນເຂົ້າມາສຶກສາທຳຈາກພຸດທະເຈົ້າ ແລ້ວງຽງຫູສະດັບທຳ ແລ້ວນຳເຂົ້າມາຄິດພິຈາລະນາໄຕ່ຕອງເບິ່ງໃນສິ່ງທີ່ພຸດທະເຈົ້າສະແດງ ໃນທຳທີ່ພຸດທະເຈົ້າສະແດງ ແລ້ວຕັດສະຮູ້ຕາມ. ສະນັ້ນ ບັນດາພໍ່ອອກແມ່ອອກ ເມື່ອເຮົາບໍ່ຮູ້ຈັກພຸດທະສາສະໜາ ເມື່ອເຮົາບໍ່ຮູ້ຈັກພະພຸດທະເຈົ້າ ເຮົາບໍ່ມີທາງທີ່ຈະປະຕິບັດໃນສິ່ງທີ່ພຸດທະເຈົ້າປະສົງຖືກເລີຍ. ເປັນຫຍັງເປັນແບບນັ້ນ? ກໍເພາະວ່າຊີວິດຂອງບັນດາສັບພະສັດນັ້ນ ຢ່າວ່າແຕ່ມະນຸດເລີຍ ແມ້ແຕ່ວັດຖຸທີ່ບໍ່ມີຊີວິດ ວັດຖຸທີ່ບໍ່ມີຊີວິດ ຢ່າງເຊັ່ນເຮືອຂ້າມຟາກ ຖ້າບໍ່ມີຄັນຕະກູດ ບໍ່ມີໃບພັດ ບໍ່ມີການຄວບຄຸມທີ່ຊັດເຈນເສັດແລ້ວ ເຮືອນັ້ນຈະຂ້າມຟາກໄປດ້ວຍເປົ້າໝາຍທີ່ຊັດເຈນຍາກ ອາດຈະວົນລະວັດພັດໄປມາ ອາດຈະລະເນລະນາດຈົມຢູ່ກາງນ້ຳຂອງກໍໄດ້ ໄປບໍ່ຮອດຝັ່ງກໍໄດ້. ຊີວິດເຮົາກໍຄືກັນ ຖ້າບໍ່ມີແນວທາງ ຄືເຄື່ອງອັນຈະເປັນເຫດເຮັດໃຫ້ຊີວິດເຮົານັ້ນໄດ້ພົບກັບອະລິຍະສັດຈະທຳເສຍແລ້ວ ຖ້າເຮົາບໍ່ນ້ອມຈິດເອົາທຳມະຂອງພະພຸດທະເຈົ້າເປັນສະລະນະເປັນທີ່ເພິ່ງເສຍແລ້ວ ການດຳເນີນຊີວິດເຮົາກໍຈະໄຂວ້ເຂວ ການດຳເນີນຊີວິດເຮົາກໍຈະຜິດພາດ. ພະສຳມາສຳພຸດທະເຈົ້າ, ພະປັດເຈກະພຸດທະເຈົ້າ ສອງພະອົງເທົ່ານີ້ເທົ່ານັ້ນ ທີ່ວ່າຕັດສະຮູ້ໄດ້ດ້ວຍຕົນເອງ, ບໍ່ມີຄູ ບໍ່ມີອາຈານ, ຊົງຕັດສະຮູ້ໄດ້ດ້ວຍໂຍນິໂສມະນະສິການ, ໃຄ່ຄວນຕຶກຕອງພິຈາລະນາສັດຈະທຳດ້ວຍພະອົງເອງ, ດ້ວຍຍານະທັດສະນະແຫ່ງຄວາມເປັນສຳມາສຳໂພທິກັບປັດເຈກະພຸດທະ. ສ່ວນພະສຳມາສຳພຸດທະເຈົ້າ ບັດນີ້ ທີ່ວ່າເພິ່ນບຳເພັນບາລະມີລ່ວງຫຼາຍພາຍມາກ ໃຊ້ເວລາຕັ້ງ 20 ອະສົງໄຂກັບແສນມະຫາກັບ ເປັນຫຍັງຈຶ່ງດົນຂະໜາດນັ້ນ? ກໍເນື່ອງຈາກວ່າບາງຄັ້ງບາງໂອກາດ ແພັກເກັດນັ້ນບໍ່ເປັນໄປຕາມລະບຽບ ບໍ່ເປັນໄປຕາມກົດຂອງຄົນທີ່ຈະເປັນພະສຳມາສຳພຸດທະເຈົ້າ. ກົດ ຫຼື ລະບຽບຂອງບຸກຄົນຜູ້ທີ່ຈະເປັນພະສຳມາສຳພຸດທະເຈົ້ານັ້ນເປັນສາທາລະນະ ເປັນສາທາລະນະກັບທຸກຄົນ, ທຸກຄົນມີສິດທີ່ຈະເຂົ້າເຖິງຄວາມເປັນພະສຳມາສຳພຸດທະເຈົ້າໄດ້ ຖ້າຫາກວ່າແພັກເກັດ ຫຼື ແນວທາງຂໍ້ປະຕິບັດນັ້ນສອດຄ່ອງກັບການບັນລຸເຊິ່ງສຳມາສຳໂພທິ ຄືຄວາມເປັນພຸດທະເຈົ້າໄດ້. ເອົາ ຢ່າງເຊັ່ນວ່າ ຜູ້ທີ່ບຳເພັນເປັນພະໂພທິສັດ, ພະໂພທິສັດນັ້ນກໍມີທັງອະນິຍະຕະໂພທິສັດກັບນິຍະຕະໂພທິສັດ, ພະໂພທິສັດທີ່ແນ່ນອນກັບພະໂພທິສັດທີ່ບໍ່ແນ່ນອນ. ຄົນທີ່ສ້າງຄຸນງາມຄວາມດີໃນວາລະໂອກາດທີ່ບໍ່ມີວັດຕະບົດແປດຢ່າງ, ສ້າງຄຸນງາມຄວາມດີໄປ ຈະໄດ້ຮັບພະຍາກອນເປັນພຸດທະເຈົ້າທັນທ່ວງທີກໍເປັນໄປບໍ່ໄດ້. ຕ້ອງເປັນພະໂພທິສັດທີ່ເປັນນິຍະຕະໂພທິສັດ ຄືແນ່ນອນທີ່ຈະໄດ້ເປັນພະພຸດທະເຈົ້າ. ແລ້ວບັດນີ້ເຮັດແນວໃດ ອົງພະສຳມາສຳພຸດທະເຈົ້າເພິ່ນຈຶ່ງຈະແນ່ນອນໄດ້ຮັບຮອງເປັນພຸດທະເຈົ້າ? ຕ້ອງມີວັດຕະບົດຢູ່ແປດຢ່າງ. ພໍແມ່ອອກເລືອກເບິ່ງເດີ ແພັກເກັດແປດຂໍ້. ຄົນທີ່ປາດຖະໜາເປັນພະສຳມາສຳພຸດທະເຈົ້າໄດ້ແລ້ວ, ປາດຖະໜາເປັນພະສຳມາສຳພຸດທະເຈົ້າແລ້ວ ຈະສຳເລັດຜົນໄດ້ນັ້ນ ຕ້ອງມີຄຸນນະທຳເບື້ອງຕົ້ນແປດຂໍ້ ຄື ໜຶ່ງ ເປັນມະນຸດນະ, ໜຶ່ງ ຕ້ອງມີຄວາມເປັນມະນຸດ, ສອງ ຕ້ອງເປັນບຸລຸດເພດ, ສາມ ຕ້ອງເປັນບັນພະຊາ ຄືເປັນນັກບວດ, ອາດຈະບວດເປັນພາມ ເປັນລືສີ ເປັນພະສົງອົງຄະເຈົ້າ. ແລ້ວກໍຕໍ່ມາ ຂໍ້ທີເທົ່າໃດແລ້ວ? ຂໍ້ທີສີ່ ຕ້ອງໄດ້ຮັບການອະທິຖານຈິດໃນສຳນັກຂອງພະສຳມາສຳພຸດທະເຈົ້າອົງໃດອົງໜຶ່ງ. ປະການທີຫ້າ ຕ້ອງເປັນຜູ້ທີ່ທຳອະທິການ ຄືທຳບຸນທີ່ຍິ່ງยวດ, ທຳບຸນຊະນິດທີ່ວ່າສະຫຼະຊີວິດໄດ້, ແມ້ກະທັ່ງເຫດນັ້ນຈະເປັນໄປເພື່ອບັນລຸສຳມາສຳໂພທິຍານ. ປະການທີຫົກ ມີໃຈສັນທະ ສັດທາ ມຸ່ງໝັ້ນທີ່ຈະບຳເພັນພຽນເພື່ອຄວາມເປັນພະສຳມາສຳພຸດທະເຈົ້າ ໂດຍທີ່ບໍ່ຫຍໍ້ຢ່ອນ. ຊະນິດທີ່ວ່າ ຄັນຖ້າຫາກກົດຄວາມເປັນພຸດທະເຈົ້າວາງໄວ້ຕາມທຳມະຊາດວ່າ ຜູ້ໃດຈະເປັນພຸດທະເຈົ້າໄດ້ນັ້ນ ຕ້ອງລອຍຂ້າມທະເລເພີງ. ພະສຳມາສຳພຸດທະເຈົ້າມີຈິດມຸ່ງໝັ້ນທີ່ຈະລອຍຂ້າມທະເລເພີງໄດ້, ນັ້ນແຫຼະຄືຈິດທີ່ເດັດດ່ຽວ ມຸ່ງໝັ້ນທີ່ຈະເປັນພຸດທະເຈົ້າໄດ້. ແລະ ປະການຕໍ່ມາ ຕ້ອງເປັນຜູ້ທີ່ມີຄຸນນະທຳ ຄືບັນລຸອະພິນຍາຫ້າ ສະມາບັດແປດ. ຄຳອະທິຖານແຫ່ງຄວາມເປັນພະສຳມາສຳພຸດທະເຈົ້ານັ້ນຈຶ່ງຈະສຳເລັດ. ສະມາບັດ ອະພິນຍາຫ້າ ສະມາບັດແປດ ພໍ່ແມ່ອອກອາດຈະບໍ່ເຂົ້າໃຈ. ຄືຢ່າງເຊັ່ນວ່າ ຕ້ອງມີຫູທິບ ຕາທິບ ລະລຶກຈິດຄົນອື່ນໄດ້ ລະລຶກຊາດໄດ້. ເຫຼົ່ານີ້ນີ້ເປັນຄຸນນະທຳອັນເກີດຈາກການຝຶກຈິດດ້ວຍສະມາທິ ພັດທະນາຈິດຊະນິດທີ່ວ່າສາມາດທີ່ຈະມີຕາທິບຫູທິບໄດ້. ເຮົາທ່ານທັງຫຼາຍມີບໍ່? ບໍ່ມີ. ແລະ ປະການຕໍ່ມາ ຕ້ອງເປັນຜູ້ທີ່ມີອັດທະຍາໄສ ຈະບັນລຸຄວາມເປັນພະອະລະຫັນໃນພົບນັ້ນໆ ຊາດນັ້ນໆ. ທັງໝົດນີ້ ແປດປະການນີ້ເອີ້ນວ່າ ຜູ້ທີ່ຕັ້ງຢູ່ໃນຄຸນນະທຳແປດຂໍ້ນີ້ແລ້ວ ອະທິຖານຄວາມເປັນພະສຳມາສຳພຸດທະເຈົ້າ, ຄົນນັ້ນຈະໄດ້ມີພຸດທະພະຍາກອນວ່າ ຜູ້ນີ້ນີ້ແຫຼະຈະເປັນພຸດທະເຈົ້າໃນຕໍ່ໜ້າ. ເອົາ ຢ່າງເຊັ່ນວ່າ ພະສຳມາສຳພຸດທະເຈົ້າຂອງເຮົາ ເພິ່ນອະທິຖານຈິດຕອນໃດ ບັນດາພໍ່ແມ່ອອກຮູ້ບໍ່? ເພິ່ນອະທິຖານຈິດຕອນລອຍຂ້າມແມ່ນ້ຳທະເລແບກແມ່. ໃນຂະນະທີ່ໄປຄ້າ ເຮືອສຳເພົາລົ້ມ, ຜູ້ຄົນຖິ້ມກຳລັງແຫ່ງຄວາມພຽນ, ອາດຈະລອຍຕໍ່ບໍ່ໄດ້ບໍ, ອາດຈະທໍ້ໃຈ, ຖິ້ມກຳລັງແຫ່ງຄວາມພຽນ. ພະໂພທິສັດຂອງເຮົານັ້ນແບກແມ່, ບໍ່ຍອມຖິ້ມແມ່, ເອົາແມ່ນັ້ນຂີ່ຄໍລອຍຂ້າມນ້ຳທະເລ. ດ້ວຍຈິດທີ່ມຸ່ງໝັ້ນຕົວນີ້ນີ້ແຫຼະ ເປັນເຫດເຮັດໃຫ້ທ້າວສັກກະ ເປັນເຫດໃຫ້ພວກພົມດົນຈິດຂອງພະສຳມາສຳພຸດທະເຈົ້ານັ້ນ ໃຫ້ມີອັດທະຍາໄສອ້າງສັດຈະກິລິຍາ ຄືອ້າງກຸສົນອັນເກີດຈາກການອຸປະຖາກແມ່ ບໍ່ຖິ້ມແມ່. ພະໂພທິສັດຜູ້ນີ້ນີ້ກໍຕັ້ງສັດຈະອະທິຖານໄດ້ ສາທຸເດີ ໂດຍກຸສົນເຈດຕະນາບຸນບາລະມີ ທີ່ຂ້ານ້ອຍໄດ້ອຸປະຖາກມານດາ, ໄດ້ແບກແມ່ລອຍຂ້າມນ້ຳມະຫາສະໝຸດນ້ຳທະເລນີ້, ຂໍໃຫ້ຂ້ານ້ອຍນັ້ນຈົ່ງມີອັດທະຍາໄສເປັນໄປເພື່ອການຕັດສະຮູ້ເປັນພະສຳມາສຳພຸດທະເຈົ້າ. ຕັ້ງແຕ່ມື້ນັ້ນມາຈົນຮອດມື້ນີ້, ຈົນຮອດມື້ຕັດສະຮູ້ 20 ອະສົງໄຂ 800,000 ມະຫາກັບ. ຕອນມື້ນັ້ນຫັ້ນໄດ້ມີພຸດທະພະຍາກອນແນ່ນອນບໍ່? ບໍ່ແນ່ນອນ. ເປັນຫຍັງຈຶ່ງບໍ່ແນ່ນອນ? ເພາະວ່າວັດຕະບົດບໍ່ຄົບແປດຂໍ້, ເປັນມະນຸດຢູ່ ແຕ່ວ່າບໍ່ເປັນນັກບວດ, ເຫັນບໍ່? ກໍເລີຍບໍ່ໄດ້ຮັບພຸດທະພະຍາກອນຈາກພຸດທະເຈົ້າອົງໃດອົງໜຶ່ງ, ພຽງແຕ່ເພິ່ນຄິດຢູ່ໃນໃຈ. ຫຼືແມ້ກະທັ່ງພະໂພທິສັດ ຕອນສະເຫວີຍຊາດເປັນສັດເດຍລະສານ. ທ່ານທັງຫຼາຍເຄີຍໄດ້ຍິນບົດອັນຊາດົກເນາະ, ບັນດາພໍ່ອອກແມ່ອອກເນາະ. ສະເຫວີຍຊາດເປັນງົວນ້ອຍບໍ, ເປັນເສືອ, ເປັນລັດສີສິງ, ເປັນກະຕ່າຍ, ເປັນຫັ້ນເປັນນີ້. ອັດທະຍາໄສຂອງພະໂພທິສັດທີ່ສະເຫວີຍຊາດເຫຼົ່ານັ້ນນັ້ນ ມີຄຸນນະທຳຂາດຂໍ້ໜຶ່ງບໍ ສອງຂໍ້, ມີຈິດນ້ອມໄປເພື່ອເປັນພຸດທະເຈົ້າ, ແຕ່ວ່າກຳເນີດເປັນສັດເດຍລະສານ ກໍບໍ່ສາມາດທີ່ຈະເປັນພຸດທະເຈົ້າໄດ້. ກໍຕ້ອງບຳເພັນບາລະມີໄປເລື້ອຍໆ ເລື້ອຍໆ ຈົນມີພຸດທະພະຍາກອນຕອນໃດ? ຕອນເປັນສຸເມດບັນດິດ. ຕອນເປັນສຸເມດບັນດິດ ອົງປະກອບພ້ອມປຶບເລີຍຕອນນັ້ນ ໄດ້ເປັນນັກບວດ ເປັນສຸເມດດາບົດ ເປັນລືສີ, ອະພິນຍາກໍພ້ອມ, ຄຸນນະທຳທີ່ຈະບັນລຸເປັນພະອະລະຫັນກໍພ້ອມ, ໄດ້ກະທຳອະທິການອັນສຸດຍອດກໍພ້ອມ, ຄືນອນໃຫ້ພຸດທະເຈົ້າກັບພະອະລະຫັນທັງຫຼາຍຢຽບຂ້າມ. ຈິດທີ່ນ້ອມໄປເພື່ອທີ່ຈະເປັນພຸດທະເຈົ້າກໍຮຸນແຮງຂະໜາດ. ໃນຊາດນັ້ນແຫຼະ ໄດ້ຮັບພຸດທະພະຍາກອນຈາກພຸດທະເຈົ້າທີປັງກອນວ່າ ບັນດິດຜູ້ນີ້ ນັກບວດຜູ້ນີ້ນີ້ ຕໍ່ໜ້າໄປຈະຕັດສະຮູ້ເປັນພະພຸດທະເຈົ້ານາມວ່າໂຄດົມ. ເພິ່ນພະຍາກອນໄວ້ເລີຍໄດ໋, ແພັກເກັດເພິ່ນລຽບລ້ອຍເລີຍ. ຜູ້ນີ້ນີ້ຈະເປັນອັກຄະສາວົກຊາຍຂວາ, ຜູ້ນີ້ນີ້ຈະເປັນພະອຸປະຖາກ, ພໍ່ຈະມີຊື່ນີ້ ແມ່ຈະມີຊື່ນີ້. ພະພຸດທະເຈົ້າທີປັງກອນພະຍາກອນໄວ້ໝົດ. ຕອນທີ່ພະສຳມາສຳພຸດທະເຈົ້າເຮົາ ຕອນສະເຫວີຍຊາດເປັນສຸເມດບັນດິດ, ພໍ່ແມ່ອອກລອງນຶກພາບເບິ່ງ, ຊາວບ້ານຊາວເມືອງຮູ້ຂ່າວນິມົນພະສຳມາສຳພຸດທະເຈົ້າທີປັງກອນ ພ້ອມກັບດ້ວຍພະອະລະຫັນຕະສາວົກຈຳນວນໝູ່ໃຫຍ່ ມາບ້ານ, ເຂົ້າມາໃນເມືອງ, ເຂົ້າມາໃນເຮືອນ, ເຂົ້າມາໃນໝູ່ບ້ານເພື່ອທີ່ຈະທຳບຸນ. ປາກົດວ່າຜູ້ຄົນກໍຮ້າງຫາດ່າແຕ່ງ ແລະ ຄືບັນດາຊາວບ້ານທອງທິບພັດທະນາລາມນີ້ແຫຼະ, ຍາດໂຍມສັດທາບ້ານໃຕ້ບ້ານເໜືອ ທີ່ຮູ້ຂ່າວວ່າ ວັດທອງທິບເຮົາຈະມີບຸນຈັ່ງຊີ້ ກໍພາກັນມາອຸປະຖາກ ມາບົວລະບັດຂັດສີ ແຕ່ງແປງຫັ້ນແປງນີ້ເພື່ອຄວາມຈົບງາມ. ຊາວບ້ານຊາວເມືອງໃນຕອນນັ້ນກໍຄືກັນ ພາກັນຈັດແຈງຖະໜົນຫົນທາງ. ອ້າວ ບັດນີ້ແປງຖະໜົນຫົນທາງ ໃກ້ຈະຮອດເວລາທີ່ພຸດທະເຈົ້າສະເດັດມາ, ທາງບໍ່ແລ້ວ, ຂີ້ບວກເຕັມ. ຄືຕອນເຊົ້ານີ້ ທາງທີ່ພວກສາທຸ ທາງຄະນະສົງເພິ່ນຂີ່ເຂົ້າມາທາງປະຕູເມືອງຕົ້ນເຜິ້ງນີ້ ອ່າງນ້ຳເຕັມເລີຍນະ, ແຕ່ບໍ່ມີຜູ້ໃດໄປນອນເປັນສະພານທອດໃຫ້ພະສົງອົງຄະເຈົ້າຢຽບ. ບໍ່ແນ່ນະ ຢຽບມາອາດຈະເປັນພຸດທະເຈົ້າໄດ້ຫົວໃນອະນາຄົດນະ. ແລ້ວບັດນີ້ນຳອື່ນລອງເບິ່ງເດີ, ລອງມາແລ້ວກໍບໍ່ໄດ້ເປັນ. ເປັນຫຍັງ? ບໍ່ມີພຸດທະເຈົ້າ, ເຮົາບໍ່ໄດ້ອະທິຖານໃນສຳນັກຂອງພຸດທະເຈົ້າ. ເຫັນວ່າອົງປະກອບບໍ່ຄົບ. ເມື່ອເຫດເຊັ່ນນັ້ນລະປຶບນາວ ສຸເມດບັນດິດຜູ້ນີ້ນີ້ຮູ້ຂ່າວດ້ວຍທິບພະຈັກຂຸ. ໂອ້ ຊາວບ້ານຊາວເມືອງນີ້ເຂົາເຮັດແມ່ນຫຍັງກັນນໍນະ, ຜູ້ຮູ້ປຶບກໍລົງມາ ມີສ່ວນຮ່ວມ. ເຂົາກໍເລີຍແບ່ງສ່ວນ, ອ້າວ ເຮັດຫັ້ນບ່ອນນີ້ບ່ອນນີ້ເນີ. ເພິ່ນກໍແປງແລ້ວ ບັດນີ້ບໍ່ແລ້ວ. ໂອ້ ພຸດທະເຈົ້າທີປັງກອນສະເດັດມາແລ້ວ, ເຮັດແນວໃດບັດນີ້? ສັດທາເກີດ, ສັດທາຖ້ວມທົ້ນເລີຍ. ສັດທານີ້ບໍ່ໄດ້ມີແຕ່ສັດທາຢ່າງດຽວເດ້, ປັນຍາຄວບບໍລິບູນກຳກັບ. ສັດທາກໍມີຫຼາຍແບບ, ສັດທາແບບປັກໃຈເຊື່ອກໍມີ, ສັດທາຂອງພະໂພທິສັດກໍມີ, ສັດທາຂອງຄົນທີ່ບັນລຸອະລິຍະທຳ ຄືຂອງພະອະລິຍະບຸກຄົນກໍມີ, ສັດທາທີ່ໄດ້ຍິນຄຳສອນແລ້ວເຊື່ອກໍມີ. ສະນັ້ນ ສັດທາແຕ່ລະເທື່ອແຕ່ລະຄັ້ງຕ້ອງມີປັນຍາກຳກັບ, ຈຶ່ງຈະບໍ່ຕົກເປັນເຄື່ອງມືຂອງຄົນຜູ້ທີ່ສວຍໃຊ້ພຸດທະສາສະໜາໃນການເປັນການຄ້າ. ເພາະທຸກມື້ນີ້ນີ້ ຫຼາຍວັດນີ້ບໍ່ເປັນຄືວັດໃນສະໄໝພຸດທະການແລ້ວໃດ໋. ຫຼາຍວັດທຸກມື້ນີ້ນີ້ບໍ່ເປັນວັດຄືໃນສະໄໝພຸດທະເຈົ້າຢູ່. ບາງວັດພົວພັນກັບໄສຍະສາດ, ບາງວັດຂາດຫຼັກທຳມະວິໄນ, ບາງວັດເປັນໄປເພື່ອພວກພ້ອງ, ບາງວັດກ່ຽວຂ້ອງກັບພານິດ, ບາງວັດມີຫຼັກຄິດຄັບແຄບ, ບາງວັດແອບອ້າງຫຼອກລວງ, ບາງວັດດູດວງໃຫ້ຫວຍ, ບາງວັດສວຍໂອກາດຄ້າບຸນ, ບາງວັດໝົກໝຸ່ນແຜ່ສັດທາ. ບາງວັດບູຊາຍັກຫຼັກສີວະລຶງ, ບາງວັດຖືນາກເປັນໜຶ່ງກວ່າພະລັດຕະນະໄຕ. ເຫັນບໍ່? ວັດບໍ່ໄດ້ຄືດັ່ງວັດໃນສະໄໝພຸດທະເຈົ້າຢູ່. ສຸເມດບັນດິດຜູ້ນີ້ ເມື່ອພຸດທະເຈົ້າທີປັງກອນສະເດັດມາແລ້ວປຶບ ແກ່ໜັງເສື່ອ ເອົາໜັງເສື່ອທີ່ເປັນອາສະນະປູທັບພື້ນຂີ້ຕົມ ແລ້ວກໍນອນ ນອນລົງເພື່ອທີ່ຈະໃຫ້ພຸດທະເຈົ້ານັ້ນສະເດັດຢຽບຕົນເອງຂ້າມບວກ ຂ້າມໂຄນ ຂ້າມຕົມນັ້ນ. ໃນຂະນະທີ່ສະເດັດຂ້າມໄປປຶບ ໂອ້ຍ ເກີດສັດທາ ເກີດປີຕິໂສມະນັດຍິນດີ. ໃນມື້ນັ້ນ ຄັນຖ້າຫາກວ່າສຸເມດບັນດິດ ຫຼື ສຸເມດດາບົດຜູ້ນີ້ນີ້ ຟັງທຳຈາກພຸດທະເຈົ້າແລ້ວ ນ້ອມຈິດເຂົ້າມາ ເພື່ອທີ່ຈະບັນລຸຄວາມເປັນພະອະລະຫັນ ກໍຈະໄດ້ໃນຊາດນັ້ນເລີຍ ກໍຈະຕັດສະຮູ້ເປັນອະລະຫັນຕະສາວົກ. ແລ້ວເພິ່ນມີຄວາມຄິດແປກປະຫຼາດບາດນີ້ ເພິ່ນມີຄວາມຄິດນ້ອມອຽງໄປເພື່ອຄວາມເປັນສຳມາສຳພຸດທະເຈົ້າ. ເພິ່ນມີແຕ່ຕອນນັ້ນບໍ່? ບໍ່. ເພິ່ນມີຕັ້ງແຕ່ຕອນໃດ? ຕັ້ງແຕ່ຕອນແບກແມ່ມາແລ້ວແມ່ນບໍ່? ຕັ້ງແຕ່ຊາດທີ່ຄິດມາແລ້ວເຈັດອະສົງໄຂ ກັບເປັ່ງວາຈາມາແລ້ວເກົ້າອະສົງໄຂ ມາເລີ່ມນັບໜຶ່ງຈະສີ່ອະສົງໄຂ ປາຍແສນມະຫາກັບນີ້ ຕ້ອງມີພຸດທະພະຍາກອນແນ່ນອນ. ອ້າວ ເພິ່ນກໍໄດ້ຄິດໄດ້ບາດນີ້ ໂອ້ ຄັນຖ້າເຮົາຟັງທຳຈາກພະສຳມາສຳພຸດທະເຈົ້າພະອົງນີ້ແລ້ວ ເຮົານ້ອມນຳມາເພື່ອທີ່ຈະຕັດສະຮູ້ຕາມ ເຮົາກໍຈະໄດ້ເປັນພະອະລະຫັນຕະສາວົກອົງໜຶ່ງ ນັ່ງຢູ່ ຢືນຢູ່ປາຍແຖວ ນັ່ງຢູ່ປາຍແຖວ. ເພິ່ນມີຄວາມຄິດ ມີຄວາມຄິດ ມີໄອດອນ ມີພະສຳມາສຳພຸດທະເຈົ້າທີປັງກອນເປັນໄອດອນ. ເອົາຈັ່ງຊີ້ ພະບໍລົມສາສະດາພະອົງນີ້ຊົງເປັນນາຍະກະ ເປັນໃຫຍ່ ເປັນສັບພັນຍູ ຜູ້ຮູ້ທຸກສັບພະສິ່ງ ເປັນສາລະຖີ ຝຶກຄົນທີ່ສົມຄວນຝຶກ ເປັນໂລກະວິທູ ຜູ້ຮູ້ແຈ້ງໂລກ ເປັນນາຖະທີ່ເພິ່ງ ເປັນພຸດທະຜູ້ຮູ້ ເປັນອະລະຫັນຕະຜູ້ຕັດສະຮູ້ບໍລິສຸດ ສຳມາສຳພຸດທະຕັດສະຮູ້ດ້ວຍພະອົງເອງ. ພະສຳມາສຳພຸດທະເຈົ້າພະອົງນີ້ໄດ້ຄຸນນະທຳຄວາມເປັນພຸດທະເຈົ້າເຊັ່ນໃດ? ຂ້ານ້ອຍກໍຂໍມີຄຸນນະທຳ ຕັດສະຮູ້ເປັນສຳມາສຳພຸດທະເຈົ້າພະອົງໃດພະອົງໜຶ່ງໃນອະນາຄົດຕະການນັ້ນ ກໍເໝືອນກັບພະພຸດທະເຈົ້າພະອົງນີ້. ເຫັນບໍ່? ກໍເລີຍເປັນເຫດ ເປັນອັດທະຍາໄສ ເຮັດໃຫ້ອະລະຫັນຕະສາວົກ ຫຼື ອະລະຫັນຕະຄຸນຂອງເພິ່ນນັ້ນມາລາຍຄາຍໄປ ແລ້ວຕໍ່ຍອດເຂົ້າມາສູ່ສັບພັນຍຸຕະຍານ ພັດທະນາຈາກອະລະຫັນຕະຄຸນເຂົ້າມາສູ່ພຸດທະຄຸນບາດນີ້ ກໍເລີຍເປັນເຫດໃຫ້ເພິ່ນນັ້ນຕ້ອງສະສົມບຸນບາລະມີຕໍ່ມາອີກຕື່ມ. ໃນຊາດນັ້ນ ຄວາມພ້ອມພຽງ ອົງປະກອບແຫ່ງຄວາມເປັນພະສຳມາສຳພຸດທະເຈົ້າແປດຂໍ້ພື້ນຖານຄົບພ້ອມພຽງບໍລິບູນ ໄດ້ເປັນມະນຸດ ໄດ້ບຸລຸດເພດ. ແມ່ອອກບາງຄົນອາດຈະສົງໄສ ອາດຈະມີຄຳຖາມໃນໃຈ ເອ ຜູ້ຍິງຢ່າງເຮົານີ້ ປາດຖະໜາເປັນພຸດທະເຈົ້າບໍ່ໄດ້ຫວາ? ປາດຖະໜາໄດ້ແຕ່ບໍ່ສຳເລັດ. ເປັນຫຍັງຈຶ່ງບໍ່ສຳເລັດ? ໂດຍທຳມະຊາດສະຕີນັ້ນມີໃຈທີ່ອ່ອນ ມີໃຈທີ່ອ່ອນໄຫວ. ບໍ່ຕ້ອງເວົ້າເລື່ອງອື່ນເລີຍ ເອົາລູກເປັນທີ່ຕັ້ງ. ຄັນຖ້າຫາກວ່າຜູ້ຍິງຈະບຳເພັນຄວາມເປັນສັບພັນຍູຕະຍານໄດ້ນັ້ນ ຜູ້ຍິງຈະຕິດຂັດຢູ່ທີ່ວ່າມີຄວາມອ່ອນໄຫວທາງອາລົມ. ພະເວດສັນດອນບໍລິຈາກລູກໄດ້ ແມ່ອອກບໍລິຈາກລູກໄດ້ບໍ່? ບໍ່ໄດ້ ແມ່ນບໍ່? ມັນຕິດຂັດຢູ່ບ່ອນນີ້ ຕິດຂັດຢູ່ທີ່ວ່າການກະທຳຄຸນງາມຄວາມດີບາງຢ່າງນັ້ນເປັນຖານະຂອງບຸລຸດ ບໍ່ແມ່ນຖານະຂອງສະຕີ ເພາະສະຕີນັ້ນມີຄວາມຮັກປະມານການບໍ່ໄດ້ ໂດຍສະເພາະບຸດທິດາ. ໂດຍເຫດດັ່ງນີ້ແຫຼະ ທຳມະຊາດເພິ່ນຈຶ່ງລັງສັນຈັດລະບຽບໃຫ້ວ່າ ຄົນທີ່ຈະເປັນພະສຳມາສຳພຸດທະເຈົ້າໄດ້ນັ້ນ ຕ້ອງເປັນບຸລຸດເພດ. ເມື່ອເຮົາຮູ້ເຫດເຊັ່ນນີ້ແລ້ວ ເຮົາກໍອະທິຖານ ຕັ້ງຈິດອະທິຖານ ໃຫ້ເປັນບຸລຸດ ເປັນມະນຸດ ເປັນນັກບວດເນາະ ເພື່ອທີ່ຈະໃຫ້ອົງປະກອບແປດຢ່າງນັ້ນສຳເລັດບໍລິບູນ. ເໝືອນກັບສຸເມດດາບົດ ເກີດມາເປັນມະນຸດ ໄດ້ບວດ ມີຄຸນນະທຳອະພິນຍາຫ້າສະມາບັດແປດພ້ອມພຽງ ກຸສົນຈິດເຈດຕະນາທີ່ຈະບັນລຸຄວາມເປັນພະອະລະຫັນໃນຊາດນັ້ນພ້ອມ ໄດ້ທຳອະທິການ ຄືການທຳບຸນອັນສຸດຍອດ ຄືສະຫຼະຊີວິດ ໃຫ້ພະພຸດທະເຈົ້າຊົງຢຽບ ມີຈິດທີ່ແນ່ວແນ່ ໄດ້ນ້ອມຈະລົດສີສະອະທິຖານຈິດໃນສຳນັກຂອງພະສຳມາສຳພຸດທະເຈົ້າ. ແລະອີກບໍ່ພໍ ໃຈທີ່ເດັດດ່ຽວມຸ່ງໝັ້ນເພື່ອທີ່ຈະໃຫ້ ຄວາມເປັນສັບພັນຍຸດຕະຍານນັ້ນສຳເລັດບັນລຸນັ້ນ ກໍຄົບອົງປະກອບ ກໍເລີຍມີພຸດທະພະຍາກອນຈາກພະສຳມາສຳພຸດທະເຈົ້າທີປັງກອນ ຕັ້ງແຕ່ມື້ນັ້ນຈົນຮອດມື້ຕັດສະຮູ້ມາ ສີ່ອະສົງໄຂ. ຈາກມື້ນັ້ນມາລາວກໍມີພຸດທະພະຍາກອນຕະຫຼອດເລີຍນະ ພຸດທະພະຍາກອນຕະຫຼອດເລີຍ ຕະຫຼອດ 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 ທຸກພົບທຸກຊາດເລີຍ ຈົນຮອດມື້ຕັດສະຮູ້ ຈຶ່ງບັນລຸຄວາມເປັນພະສຳມາສຳພຸດທະເຈົ້າ. ພໍເພິ່ນອະທິຖານແລ້ວ ເພິ່ນນິ່ງນອນໃຈບໍ່? ບໍ່. ອັນນີ້ນີ້ເປັນເລື່ອງທີ່ສຳຄັນ ເປັນເລື່ອງທີ່ພໍ່ອອກແມ່ອອກຄວນເອົາເປັນແບບຢ່າງ. ພຸດທະສາສະໜາບໍ່ແມ່ນສາສະໜາແຫ່ງການອ້ອນວອນ ບໍ່ແມ່ນສາສະໜາແຫ່ງການຂໍ. ຖ້າບັນດາພໍ່ອອກແມ່ອອກໄປວັດໃຕ້ວັດເໜືອ ໄປບູຊາສິ່ງສັກສິດບ່ອນຫັ້ນບ່ອນນີ້ ສາທຸເດີ ຂໍໃຫ້ຂ້ານ້ອຍນີ້ຢູ່ເຢັນເປັນສຸກ ສຸຂະພາບຮ່າງກາຍແຂງແຮງ ບໍ່ເຈັບບໍ່ປ່ວຍ ບໍ່ໄຂ້ບໍ່ລົ້ມບໍ່ຕາຍ ຂໍໄດ້ບໍ່? ຂໍໃນສິ່ງທີ່ບໍ່ແມ່ນຖານະບໍ່ໄດ້. ສາທຸເດີ ຂໍໃຫ້ຂ້ານ້ອຍນີ້ຖືກຫວຍ 100 ລ້ານ 1000 ລ້ານ ອັນນັ້ນບໍ່ແມ່ນລັກສະນະພຸດທະສາສະໜາ. ວິທີຂໍໃນທາງພຸດທະສາສະໜາເອີ້ນອ້າງສັດຈະກິລິຍາ. ຖ້າຫາກວ່າການຂໍ ການດົນບັນດານ ປາກົດມີຈິງ ໂລກທັງໂລກນີ້ຈະບໍ່ມີຄົນທຸກ. ເປັນຫຍັງຫຼຽວຊ້າຍແລຂວາ ຜູ້ນັ້ນກໍທຸກ ຜູ້ນີ້ກໍທຸກ ແລ້ວເຈົ້າຂໍບໍ່ເປັນບໍ? ແຮ່ງຂໍເປັນ. ເພາະອາດຕະມາພາບໄປອິນເດຍຕັ້ງສີ່ເທື່ອສີ່ຄັ້ງ ຄົນຂໍເຕັມເລີຍ ແມ່ນແຕ່ຄົນທຸກ ເຂົາກໍຂໍເປັນ. ອ້າວ ຈັ່ງໃຫ້ເຈົ້າລວຍ ຈັ່ງມາຂໍຖືກເລກນຳພຸ້ນເດີ ຄູບາອາຈານວັດໃຕ້ວັດເໜືອພຸ້ນເດີ ເພິ່ນໃຫ້ເລກໃຫ້ຫວຍ ໃຫ້ລວຍ ໃຫ້ລວຍ ໃຫ້ເຮັງໃຫ້ປັງໄດ໋. ອ້າວ ທຸກຄົນຂໍໄດ້ ໂລກນີ້ຈະບໍ່ມີຄົນຈົນ. ພຸດທະສາສະໜາສອນເລື່ອງກຳມະວາທີກັບວິລິຍະວາທີ. ສອນເລື່ອງກຳກັບຜົນຂອງກຳ ແລະ ກຳລັງແຫ່ງຄວາມພຽນ. ຖ້າຜູ້ໃດຈົມປັກຢູ່ໃນຖານະການສອນກໍດີ, ຈົມປັກຢູ່ໃນຖານະການອ້ອນວອນກໍດີ, ນັ້ນເປັນນິຍະຕະມິດສາທິດຖິຊະນິດໜຶ່ງ ທີ່ມີຄວາມເຊື່ອວ່າທຸກສິ່ງຢ່າງນັ້ນເກີດຂຶ້ນໂດຍການດົນບັນດານ. ເຫັນບໍ່? ຊາວພຸດເຮົານີ້ບໍ່ເຂົ້າໃຈ. ເປັນຫຍັງຈຶ່ງບໍ່ເຂົ້າໃຈ? ເພາະເຮົາບໍ່ໄດ້ຟັງທຳ. ເປັນຫຍັງຈຶ່ງບໍ່ໄດ້ຟັງທຳ? ເຮົາບໍ່ໄດ້ຄົບສັດຕະບຸລຸດ. ເປັນຫຍັງເຮົາຈຶ່ງບໍ່ຄົບສັດຕະບຸລຸດ? ເຮົາບໍ່ມີສັດທາ. ເປັນຫຍັງເຮົາຈຶ່ງບໍ່ມີສັດທາ? ກໍເຮົາບໍ່ທຳບຸນໄວ້ໃນປາງກ່ອນ. ອັນເປັນບຸບເພກະຕະປຸນຍະຕາ. ສະນັ້ນ ຄັນຖ້າວ່າເຮົາສະແຫວງເຫດແບບໃດ ມັນກໍຈະເປັນເຫດໃຫ້ເຮົານັ້ນໄດ້ຄຸກຄີກັບກຸ່ມຄົນແບບນັ້ນ. ພະສຳມາສຳພຸດທະເຈົ້າເຮົາ ເມື່ອເພິ່ນໄດ້ກະທຳເຫດຕົວນັ້ນແລ້ວ ເພິ່ນກໍກະທຳເຫດຕໍ່ ພິຈາລະນາຕໍ່ໄດ້ບັດນີ້. ນອກຈາກເຫດແປດຢ່າງນີ້ແລ້ວ ມີຄຸນນະທຳແມ່ນຫຍັງ ຈະເປັນເຫດເຮັດໃຫ້ຂ້ານ້ອຍນີ້ ຄືພະສຳມາສຳພຸດທະເຈົ້າຕອນນັ້ນຫັ້ນ ຕັດສະຮູ້ເປັນພຸດທະເຈົ້າ ເພິ່ນກໍມາພິຈາລະນາໄຈ້ແຍກ ໂອ້ຍ ຄຸນນະທຳມັນເລີດຈະເລີນຈັ່ງນີ້ ຈັ່ງນີ້ ຈັ່ງນີ້ ກໍເລີ່ມລົງມືບຳເພັນໄດ໋ ເອີ້ນວ່າບຳເພັນບາລະມີ ເຫັນບໍ່? ເອີ້ນວ່າບຳເພັນບາລະມີ ອຸປະບາລະມີ ປະລະມັດຖະບາລະມີ ທີ່ບັນດາເຮົາທ່ານທັງຫຼາຍສູດເດີ ທານະບາລະມີ ສີລະບາລະມີ ເນກຂຳມະບາລະມີ ປັນຍາບາລະມີ ໄປຈົນຮອດອຸເບກຂາ ໄປຈົນຮອດເມດຕາອຸເບກຂາ. ນີ້ແຫຼະຄຸນນະທຳຂອງຄວາມເປັນພຸດທະເຈົ້າ. ດຽວຈັກໜ້ອຍຄູບາອາຈານເພິ່ນຈະສູດສົມໂພດ ເພິ່ນກໍເອົາເລື່ອງນີ້ແຫຼະມາສູດນະ ມາສູດສົມໂພດ. ຄົນທີ່ຈະເປັນພຸດທະເຈົ້າຕ້ອງບຳເພັນບາລະມີແບບນີ້ແບບນີ້ເນີນະ. ເພິ່ນມາສູດ ມາສັນລະເສີນ ມາສາທະຍາຍ ແຕ່ພໍ່ອອກແມ່ອອກຟັງບໍ່ເຂົ້າໃຈ ກໍເພາະວ່າເຮົາບໍ່ໄດ້ຮຽນ ເຮົາບໍ່ໄດ້ສຶກສາ ກໍເລີຍເຮັດໃຫ້ເຮົານັ້ນມາສົມໂພດ ກໍເລີຍບໍ່ໄດ້ເນື້ອໃນສາລະ. ພະສຳມາສຳພຸດທະເຈົ້າຂອງເຮົານັ້ນ ຫຼັງຈາກທີ່ພະອົງຊົງໄດ້ມີພຸດທະພະຍາກອນແລ້ວ ກໍບໍ່ໄດ້ຊົງນິ່ງດູດາຍ ອາໄສກຳລັງແຫ່ງຄວາມພຽນ ອາໄສຄວາມຕັ້ງໃຈທີ່ເດັດດ່ຽວນັ້ນ ສະສົມບຸນບາລະມີ. ບາລະມີຄືຫຍັງ? ເອົາ ພໍ່ອອກແມ່ອອກ ບາລະມີຄືຫຍັງ? ບາລະມີຄືການບຳເພັນປະໂຫຍດເພື່ອຜູ້ອື່ນ ຄວາມໝາຍໜຶ່ງ. ບາລະມີຄືການບຳເພັນປະໂຫຍດເພື່ອຜູ້ອື່ນ. ເອົາ ພຸດທະເຈົ້ານີ້ເພິ່ນບຳເພັນປະໂຫຍດເພື່ອໃຜ? ບຳເພັນປະໂຫຍດເພື່ອມະນຸດ ແລະ ເທວະດາ. ຕົນເອງຕັດສະຮູ້ແລ້ວ ຂ້າມຝັ່ງແລ້ວ ຈະໃຫ້ຜູ້ອື່ນຂ້າມຕາມ, ຕັດສະຮູ້ແລ້ວ ຈະໃຫ້ຜູ້ອື່ນຕັດສະຮູ້ຕາມ. ນີ້ຄືການອະນຸເຄາະ ອາໄສມະຫາກະລຸນາທິຄຸນ. ບາລະມີຄວາມໝາຍໜຶ່ງນັ້ນ ຈຶ່ງມີຄວາມໝາຍວ່າການຕັກຕວງ ການບຳເພັນປະໂຫຍດເພື່ອຜູ້ອື່ນ. ຄວາມໝາຍທີສອງ ຄືການຕັກຕວງຄຸນງາມຄວາມດີເຂົ້າຫາຕົນ. ນອກຈາກຈະບຳເພັນປະໂຫຍດເພື່ອຜູ້ອື່ນແລ້ວ ກໍບໍ່ຖິ້ມຕົນໄດ໋. ການສ້າງຄຸນຄວາມດີນັ້ນບໍ່ຖິ້ມຕົນ. ພຸດທະເຈົ້ານັ້ນຊົງບຳເພັນບາລະມີ, ອຸປະບາລະມີ ແລະ ປະລະມັດຖະບາລະມີ ລວມກັນເປັນ 30 ຂໍ້ ບາລະມີ 30 ທັດ ຫຼື ບາລະມີໂດຍຫຍໍ້ເອີ້ນວ່າບາລະມີ 10 ທັດ. ອັນນີ້ແຫຼະເປັນຄຸນນະທຳຂອງພະສຳມາສຳພຸດທະເຈົ້າ. ແລະ ບາລະມີຄວາມໝາຍຕໍ່ໄປຄືການກະທຳຂອງຜູ້ປະເສີດ, ການກະທຳອັນປະເສີດ, ການກະທຳທີ່ຈະເປັນເຫດເຮັດໃຫ້ຂ້າມໄປສູ່ຝັ່ງຄືນິບພານ. ໃນທ້າຍທີ່ສຸດນີ້ ກ່ອນທີ່ອາດຕະມາພາບຈະອະວະສານການແຫ່ງການສະແດງທຳມະກະຖາ ຈຶ່ງຝາກເນັ້ນຢ້ຳຕໍ່ບັນດາພໍ່ອອກແມ່ອອກ ວ່າພຸດທະສາສະໜານັ້ນສອນເລື່ອງກຳລັງແຫ່ງຄວາມພຽນ. ຖ້າຜູ້ໃດຖິ້ມກຳລັງແຫ່ງຄວາມພຽນເສຍແລ້ວ ຜູ້ນັ້ນໄດ້ຊື່ວ່າຖິ້ມພຸດທະສາສະໜາ. ອີ່ຫຼີໃດ໋. ພຸດທະເຈົ້ານີ້ເປັນພຸດທະເຈົ້າໂດຍການດົນບັນດານບໍ່? ບໍ່ເລີຍ. ເປັນພຸດທະເຈົ້າໂດຍການເສກສັນປັ້ນແຕ່ງຂອງພະພົມບໍ່? ກໍບໍ່ອີກ. ເປັນພະພຸດທະເຈົ້າໂດຍການບັນດານຂອງພະອັນເລາະບໍ່? ກໍບໍ່ອີກ. ເປັນພະພຸດທະເຈົ້າເພາະການເນລະມິດຂອງພະເຢໂຮວາຂອງສາສະໜາຄຣິສຕຽນບໍ່? ກໍບໍ່ອີກ. ແລ້ວພຸດທະເຈົ້າເປັນພະພຸດທະເຈົ້າມາຈາກຫຍັງ? ກຳລັງຄວາມພຽນ. ວິລິຍະວາທີ ຕົວນີ້ນີ້ ກຳລັງແຫ່ງຄວາມພຽນ. ສະນັ້ນ ບັນດາພໍ່ແມ່ ຖ້າຢາກຈະໄດ້ສິ່ງໃດ ລົງມືເຮັດ ລົງມືທຳ ຢ່າຖິ້ມທຳ ອາໄສກຳລັງແຫ່ງຄວາມພຽນ ຄ່ອຍສະສົມບຸນບາລະມີໄປ ເຮັດໄປ ສ້າງໄປ ແລ້ວສັ່ງສາໂດຍເຫດໂດຍຜົນ. ຖ້າລໍຖ້າຫວັງຜົນດົນບັນດານນັ້ນ ທ່ານທັງຫຼາຍຖິ້ມພຸດທະສາສະໜາ ຈັບສວຍເອົາລັດທິທີ່ບໍ່ແມ່ນພຸດທະສາສະໜາ. ປະໂຫຍດຕົກຢູ່ທີ່ໃຜ? ຕົກຢູ່ທີ່ຜູ້ທີ່ຫຼອກລວງເຮົາ, ຕົກຢູ່ທີ່ຜູ້ທີ່ຮຽກເອົາເງິນຢູ່ໃນກະເປົາເຮົາ. ອັນນີ້ນີ້ເປັນເລື່ອງທີ່ບັນດາພໍ່ແມ່ຕ້ອງຕະໜັກພິຈາລະນາ ໃຄ່ຄວນໃຫ້ດີ. ຖ້າຫາກວ່າຄຳສອນໃດ ລັດທິໃດ ສອນໄປແລ້ວບໍ່ເປັນໄປເພື່ອໃຫ້ມານະລະທິດຖິ, ບໍ່ເປັນໄປເພື່ອກຳຈັດຄວາມໂລບ, ບໍ່ເປັນໄປເພື່ອກຳຈັດອະວິຊຊາ, ບໍ່ເປັນໄປເພື່ອກຳຈັດໂທມະນັດ, ນັ້ນບໍ່ແມ່ນພຸດທະສາສະໜາ. ຜູ້ນັ້ນໆຈະສັກສິດພຽງໃດກໍແລ້ວແຕ່ ພຸດທະເຈົ້າບໍ່ໃຫ້ດວນເຊື່ອ. ຈະອ້າງວ່າເປັນນັກບວດ, ຈະອ້າງວ່າໄປຟັງທຳຈາກພຸດທະເຈົ້າໂດຍກົງ, ພຸດທະເຈົ້າກໍບໍ່ໃຫ້ດວນເຊື່ອ. ຄວາມອັດສະຈັນຂອງພຸດທະເຈົ້າໃດ໋ ເພິ່ນບໍ່ໃຫ້ດວນເຊື່ອ. ຈະມີຄົນອ້າງວ່າ ຂ້ານ້ອຍນະໄດ້ຍິນຈາກປາກພະພຸດທະເຈົ້າໂດຍກົງໃດ໋. ຟັງໄວ້ກ່ອນ, ທຽບຄຽງເສຍກ່ອນ. ເຂົ້າກັນໄດ້ກັບພະສູດບໍ່? ເຂົ້າກັນໄດ້ພະໄຕປິດົກບໍ່? ເຂົ້າກັນໄດ້ກັບນະວັງຄະສັດຖຸສາດບໍ່? ແລ້ວຈຶ່ງປັກໃຈເຊື່ອ, ແລ້ວຈຶ່ງນຳມາປະຕິບັດ. ຈະອ້າງວ່າໄດ້ຍິນຟັງຈາກສຳນັກນັ້ນ, ຄູບາອາຈານຜູ້ນີ້ເປັນຜູ້ຫຼັກຜູ້ໃຫຍ່, ຜູ້ຄົນນັບໜ້າຖືຕາຫຼາຍໃດ໋. ຟັງໄວ້ກ່ອນ, ຢ່າດ່ວນເຊື່ອ. ນີ້ ພຸດທະເຈົ້າເພິ່ນແນະແບບນີ້, ແຕ່ເຮົາທ່ານທັງຫຼາຍນັ້ນ ຟັງປຶບຈັບປັບເລີຍນະ, ຟັງປຶບຈັບປັບ, ຟັງປຶບຈັບປັບ. ເຂົາບອກມາ ເອົາ ລວຍເຮັງໆ ບໍ່ ລັດຄິວລວຍເລີຍ ປຶບປັບເລີຍ ເຮີກັນ ເຫັນບໍ່? ທ່ານທັງຫຼາຍຖິ້ມສາສະໜາ. ໃຜສົງສານ? ເຮົານີ້ແຫຼະສົງສານ. ພຸດທະເຈົ້າບໍ່ໄດ້ສົງສານໃດ໋. ພຸດທະເຈົ້າບໍ່ໄດ້ໜ້າສັງເວດ. ຄົນທີ່ໜ້າສັງເວດຄືຕົວຜູ້ທີ່ຖິ້ມສັດຈະທຳຄຳສອນພຸດທະເຈົ້າ. ເອົາໄປເອົາມາ ກໍວົວລະວັດພັດໄປນີ້ແຫຼະ, ວົວລະວັດພັດໄປມາ ຖືກຜູ້ນັ້ນປັ່ນຫົວບໍ່ ຜູ້ນີ້ປັ່ນຫົວ ຜູ້ນີ້ຫຼອກ ຜູ້ນັ້ນຫຼອກ, ເອົາໄປເອົາມາ ບໍ່ເປັນຕົວຂອງຕົນເອງ ເລີຍຖິ້ມທຳ. ແມ້ແຕ່ມາກາບພຸດທະຮູບ, ແມ້ແຕ່ໄປກາບພະທາດສຸວັນນະຜາຄຳ, ການກາບບໍ່ໄດ້ກາບຢູ່ທີ່ຄວາມສັກສິດ. ສາທຸເດີພະເຈົ້າອົງຫຼວງ. ພະເຈົ້າອົງຫຼວງນີ້ສັກສິດບໍ່? ບັນດາທ່ານທັງຫຼາຍວ່າສັກສິດບໍ່? ອາດຈະມີຫຼາຍມຸມຫຼາຍແນວຄິດ. ເຮົາມາກາບເພິ່ນ ມາຂໍພອນ ມາຂໍບຸນຂໍບາລະມີ, ມາກາບພະທາດພະຄຳ ມໍລະດົກແຫ່ງຊາດລະດັບຊາດພຸ້ນນະ, ບັນຈຸພະບໍລົມມະເກສາທາດພຸດທະເຈົ້າ. ເອົ້າ ມີເຫດອັດສະຈັນປາຕິຫານຢ່າງຫຼວງຫຼາຍ. ອາດຕະມາພາບເນັ້ນຢ້ຳວ່າ ເຮົາໄປກາບພະເຈດີ, ມາກາບພຸດທະຮູບນັ້ນ ບໍ່ໄດ້ກາບເພື່ອຫວັງຜົນດົນບັນດານ. ເຮົາມາກາບເພື່ອທີ່ຈະໃຫ້ເອົາພຸດທະຮູບເຊື່ອມເຂົ້າສູ່ພຸດທະທຳ. ຈະເຊື່ອມໄດ້ວິທີໃດ? ໂອ້ຍ ພຸດທະຮູບນີ້ເພິ່ນເປັນຫຍັງຈຶ່ງເປັນພຸດທະເຈົ້າໄດ້? ເພິ່ນເປັນພຸດທະເຈົ້າໄດ້ເພາະຄຸນນະທຳແບບນີ້ແບບນີ້. ເຮົາມາກາບໄຫວ້ເພິ່ນເພື່ອຫຍັງ? ເພິ່ນເປັນພຸດທະເຈົ້າໄດ້. ເພິ່ນເປັນເທວະດາບໍ? ກໍບໍ່ແມ່ນ. ເພິ່ນເປັນພົມບໍ? ກໍບໍ່ແມ່ນອີກ. ເພິ່ນເປັນເທບພະເຈົ້າບໍ? ກໍບໍ່ແມ່ນ. ເພິ່ນເປັນໃຜ? ເພິ່ນເປັນມະນຸດຄືເຮົາ. ແລ້ວເປັນຫຍັງເພິ່ນຈຶ່ງເປັນພຸດທະໄດ້? ພຸດທະຄືຜູ້ຮູ້ ຜູ້ຕື່ນ ຜູ້ເບີກບານ, ຮູ້ດ້ວຍປັນຍາ, ຕື່ນດ້ວຍວິມຸດ, ເບີກບານ, ຮູ້ດ້ວຍສະຕິ, ຕື່ນດ້ວຍປັນຍາ, ເບີກບານດ້ວຍວິມຸດ ເຫຼົ່ານີ້ເປັນຕົ້ນນະ. ເ ເພິ່ນເປັນມະນຸດຄືເຮົາ ແຕ່ເພິ່ນຕັດສະຮູ້ເປັນພຸດທະເຈົ້າ ກໍເພາະວ່າເພິ່ນຝຶກຕົນເອງ. ທັນໂຕ ເສດໂຖ ມະນຸດເສສຸ ໃນບັນດາໝູ່ມະນຸດນັ້ນ ບຸກຄົນຜູ້ທີ່ຝຶກຕົນດີແລ້ວເປັນຜູ້ປະເສີດສຸດ. ເຂົ້າມາຫາໃສ? ເຂົ້າມາຫາວິລິຍະວາທີ ກຳລັງແຫ່ງຄວາມພຽນ. ພຸດທະເຈົ້າເປັນມະນຸດ ເພິ່ນຝຶກຝົນຕົນໄດ້. ເຮົາເດ້ເປັນໃຜ? ເຮົາກໍເປັນມະນຸດຄືກັນ. ເພິ່ນຝຶກຕົນໄດ້ ເຮົາກໍຈະຝຶກໄດ້ຄືກັນ. ເຫັນບໍ່? ມັນຈະເຊື່ອມໂຍງເຂົ້າແບບນີ້ ແລ້ວຈະໄດ້ປະໂຫຍດ. ເພິ່ນເປັນມະນຸດ ຝຶກຕົນໄດ້ ຝຶກໄດ້ຊະນິດທີ່ວ່າ ຈາກສາມັນຊົນທົ່ວໄປ ກາຍເປັນສາທຸຊົນ ກາຍເປັນກັນລະຍານະຊົນ ກາຍເປັນພະອະລິຍະຊົນ ໄປຈົນຮອດເປັນພະສຳມາສຳພຸດທະເຈົ້າ. ເພິ່ນເປັນມະນຸດ ຝຶກຝົນພັດທະນາຕົນ ຍັງເປັນພຸດທະໄດ້. ເຮົາກໍເປັນມະນຸດ ຖ້າເຮົາປະຕິບັດແບບນີ້ແບບນີ້ ເຮົາກໍຈະໄດ້ຜົນແບບນີ້ໄດ້. ເພິ່ນຝຶກຕົນໄດ້ຈັ່ງໃດ ເຮົາກໍຈະຝຶກຕົນໄດ້ເຊັ່ນນັ້ນ. ນີ້ຄືປະໂຫຍດສາລະການບູຊາພຸດທະຮູບ, ປະໂຫຍດສາລະການບູຊາພະເຈດີ. ພຸດທະຮູບນັ້ນຈັດວ່າເປັນອຸທິສະກະເຈດີ, ພະທາດສຸວັນນະຜາຄຳນັ້ນຈັດເປັນບໍລິໂພກເຈດີ. ເລື່ອງເຈດີນີ້ຈະຍືດຍາວ ອາດຕະມາບໍ່ອະທິບາຍຊະ. ແລ້ວຖິ້ມທ້າຍວ່າດ້ວຍເລື່ອງຈັກຂຸ ຕາ. ເຮົາທ່ານທັງຫຼາຍທີ່ມືນຕາຄໍລໍແຄແລນີ້ ເອີ້ນວ່າມັງສັງຈັກຂຸ ຕາເນື້ອ. ຕາອັນທີສອງຄືທິບພະຈັກຂຸ ຄືຕາອັນເກີດຈາກທິບພະໂສຕະ ຄືຜູ້ທີ່ອົບຮົມຈິດສາມາດທີ່ຈະມີຕາທິບ ຈາກຕາເນື້ອພັດທະນາໃຫ້ເປັນຕາທິບ. ສ່ວນຕາຕົວທີສາມ ປັນຍາຈັກຂຸ ຄືດວງຕາແຫ່ງປັນຍາ. ສ່ວນຕາອັນສຸດທ້າຍ ພຸດທະຈັກຂຸ. ອັນທີສີ່ ພຸດທະຈັກຂຸ ຄືປັນຍາຂອງພຸດທະເຈົ້າ, ຕາຂອງພຸດທະເຈົ້າ. ແລະອີກຕາໜຶ່ງຄືສະມັນຕະຈັກຂຸ. ສະມັນຕະຈັກຂຸນີ້ເປັນຊື່ພຸດທະເຈົ້າເດ້. ພຸດທະເຈົ້ານັ້ນຊົງມີຊື່ ຊົງມີພະນາມໜຶ່ງ ນັ້ນຄືສະມັນຕະຈັກຂຸ ເປັນຜູ້ທີ່ມີຕາໂດຍຮອບ. ພໍ່ແມ່ອອກເຄີຍເບິ່ງໜັງທ້າວພັນຕາບໍ່? ທ້າວພັນຕາທີ່ມີຕາໂດຍຮອບ. ພຸດທະເຈົ້ານັ້ນໄດ້ຊື່ວ່າສະມັນຕະຈັກຂຸ. ພຸດໂທ ທະສະພະໂລ ສັດຖາ ສັບພັນຍູ ທະວິປະທຸດຕະໂມ ມຸນິນໂທ ພະຄະວາ ນາໂຖ ຈັກຂຸມັງຄີລະໂສ ມຸນິ ໂລກະນາໂຖ ນະທິວະໂລ ມະເຫສິ ຈະ ວິນາຍະໂກ ສະມັນຕາ ເຫັນບໍ່ນີ້? ສະມັນຕາ ຈັກຂຸສຸກະໂຕ ພູລິປັນໂຍ ຈະມາລະສິ ນະລະສິໂຫ ນະລະວະໂລ ທຳມະລາຊາ ມະຫາມຸນິ ເທວະເທໂວ ໂລກະຄະລຸ ທຳມະສາມິ ຕະຖາຄະໂຕ ສະຍຳພູ ສຳມາສຳພຸດໂທ ວະລະປັນໂຍ ຈະນາຍະໂກ ສິໂນສະໂກ ຕຸສິດໂທ ສຸດໂທທະນິ ຈະ ໂຄຕະໂມ ສັກກະຍະສີໂຫ ຕະຖາສັກກະຍະມຸນິ ຈາຕິຈະ ພັນຕຸຈະ. ທັງໝົດນີ້ຄືຊື່ຂອງພຸດທະເຈົ້າ. ໜຶ່ງໃນນັ້ນຄືສະມັນຕະຈັກຂຸ ຄືຜູ້ທີ່ມີຕາໂດຍຮອບ. ມີຕາໂດຍຮອບກໍຍັງມີປັນຍາຮູ້ແຈ້ງ ຮູ້ເຫດໃຫ້ເກີດທຸກ ຮູ້ທຸກ ຮູ້ເຫດໃຫ້ເກີດທຸກ ຮູ້ການດັບທຸກ ແລະ ຮູ້ຂໍ້ປະຕິບັດອັນເປັນໄປເພື່ອການພົ້ນຈາກທຸກ. ເອົາລະເນາະ ເວລາກໍແກ່ຍາວ ລ່ວງເລີຍເວລາຮອດ 8 ໂມງ 6 ນາທີລະ. ກຳນົດການເພິ່ນໃຫ້ 8 ໂມງ ອາດຕະມາກໍຈະບໍ່ອະທິບາຍຫຼາຍ ກໍມີຫຼາຍຢ່າງຢາກຈະເນັ້ນຢ້ຳຄຳສອນບັນດາພໍ່ອອກແມ່ອອກໃຫ້ໄປຕໍ່ຍອດ. ໜ້າສົງສານ ສົງສານພໍ່ອອກແມ່ອອກ ບໍ່ມີເຄື່ອງທຽບຄຽງ. ອາດຕະມາພາບບວດມາໃນພະສາສະໜາ 25 ປີ ຕັ້ງແຕ່ຕອນເປັນຈົວ ມີເຄື່ອງທຽບຄຽງ ບໍ່ຕົກເປັນເຫຍື່ອຂອງກຸ່ມຄົນທີ່ຫຼອກລວງໄດ້. ເພາະຫຍັງ? ເພາະອາດຕະມາມີເຄື່ອງທຽບຄຽງ. ພໍ່ອອກແມ່ອອກບໍ່ມີເຄື່ອງທຽບຄຽງ. ເຄື່ອງທຽບຄຽງຄືຫຍັງ? ຄືບໍ່ມີການສຶກສາຄຳສອນພຸດທະເຈົ້າ, ບໍ່ມີການສຶກສາພະໄຕປິດົກ, ບໍ່ມີການສຶກສາອັດຖະກະຖາ, ບໍ່ມີການສຶກສາດີກາ. ຜູ້ໃດສອນອັນນັ້ນກໍເລີຍຈັບໄປເຊື່ອໄປໝົດ, ອີດຸງຕຸງນັງໄປໝົດ, ຫຍຸ້ງຍິ່ງກວ່າດ້າຍທີ່ມັນຟັນກັນ. ສະນັ້ນ ຖ້າເຮົາຢາກຈະວິນິດໄສຄຳສອນຂອງສຳນັກລັດທິ ທີ່ວ່າແຕ່ລະຈຸດແຕ່ລະບ່ອນສອນ ເຮົາຕ້ອງມີເຄື່ອງທຽບຄຽງ. ເຄື່ອງທຽບຄຽງຄືປະລິຍັດການສຶກສາເຮົານີ້ຕ້ອງໃຫ້ມີ, ຕ້ອງໃຫ້ທຳຄວາມເຂົ້າໃຈພຸດທະສາສະໜາໃຫ້ຖ່ອງແທ້. ອັນນີ້ຝາກໄວ້ເດີ, ຝາກບັນດາພໍ່ແມ່ໄປຕໍ່ຍອດສຶກສາພຸດທະສາສະໜາໃຫ້ເລິກເຊິ່ງ. ຖ້າບໍ່ເຊັ່ນນັ້ນແລ້ວ ເຮົາກໍຈະຕົກເປັນເຄື່ອງມືຂອງຄົນທີ່ຕັ້ງຕົນແຂ່ງກັນກັບພະພຸດທະເຈົ້າ. ມັນຜູ້ໃດບໍ່ເຂົ້າໃຈໃນພຸດທະພົດ, ບໍ່ເຈນຈົບຄຳສອນຂອງພະຊິນນະສີ, ບໍ່ຈົດຈຳຄຳສອນຂອງພະຈອມມຸນີ, ອວດຖືດີຕັ້ງຕົນເປັນສາສະດາ, ມັນຜູ້ນັ້ນຈະຕາຍຫ່າ ແລະ ຕາຍຫົງ, ຕາຍຕາມດົງຕາມໄພ ຕາຍເປັນຜີ, ຈະຕາຍດັບ ຕາຍວາຍ ຕາຍບໍ່ດີ, ຈະເປັນຜີໝົກໄໝ້ຫຼາຍກັບກັນ. ເຫັນບໍ່? ເຮົາຢ່າຕັ້ງຕົນເປັນສາວົກ ຂອງຄົນທີ່ແຂ່ງກັບພຸດທະເຈົ້າເນີ. ຖ້າຕັ້ງຕົນເປັນສາວົກແຂ່ງກັບພຸດທະເຈົ້າແລ້ວ ທາງທີ່ເຮົາຈະໄປເປັນທຸກຄະຕິ. ອຳນວຍພອນໃຫ້ທຸກຄົນທຸກທ່ານທີ່ໄດ້ມາຮ່ວມງານສົມໂພດໃນມື້ນີ້ ວາລະນີ້ ໂອກາດນີ້ ໃຫ້ຈົ່ງເປັນຜູ້ທີ່ມີປັນຍາຈັກຂຸ ນອກຈາກມັງສັງຈັກຂຸ ຄືຕາເນື້ອແລ້ວ ຂໍໃຫ້ທ່ານທັງຫຼາຍຈົ່ງພັດທະນາກຸສົນເຈດຕະນາ ບຸນບາລະມີ ຜະຫຍາດປັນຍາ ໃຫ້ເປັນຜູ້ທີ່ມີປັນຍາຈັກຂຸ ຄືຮູ້ແຈ້ງເຫັນປະຈັກໃນອະລິຍະສັດຈະທຳ ທີ່ພະສຳມາສຳພຸດທະເຈົ້າຊົງຕັດໄວ້ດີແລ້ວ ສະແດງໄວ້ດີແລ້ວ ອັນມີພະອະລະຫັນຕະສາວົກທັງຫຼາຍຊົງຕັດສະຮູ້ເປັນສັກຂີພະຍານ. ທຳມະວິໄນໃດທີ່ພະບໍລົມສາສະດາຊົງອະນຸສາດສັ່ງສອນ ຂໍໃຫ້ພຸດທະຊິນນະວອນ ຍາດໂຍມທຸກຄົນທຸກທ່ານຈົ່ງຮູ້ແຈ້ງເຫັນປະຈັກ ເຂົ້າໃຈໃນອະລິຍະສັດຈະທຳເຫຼົ່ານັ້ນ. ທຸກຄົນທຸກທ່ານໃຫ້ເປັນຜູ້ທີ່ມີເດຊານຸພາບ ເໝືອນດັ່ງພະໂມກຄັນລາ ຂໍໃຫ້ມີປັນຍາ ເໝືອນດັ່ງພະສາລີບຸດ ໃຫ້ມີຮ່າງກາຍຜຸດຜ່ອງເໝືອນພະມະຫາກັດຈາຍະນະ ມີໂພຄະສົມບັດປະດຸດດັ່ງພະສີວະລີ ຂໍໃຫ້ມີເຫດ ມີບຸດທິດາອັນເປັນມະຫາມັງຄະລະມຸງຄຸນເໝືອນດັ່ງນາງວິສາຂາ. ແມ່ນວ່າທ່ານໃດປາດຖະໜາເອົາມະນຸດສົມບັດ, ສະຫວັນສົມບັດ ແລະ ພະນິບພານສົມບັດ ອັນເປັນໄປໂດຍຊອບ ປະກອບໄປໂດຍທຳ ຂໍໃຫ້ຄຳປາດຖະໜານັ້ນ ຈົ່ງສຳເລັດສິດທິຜົນທຸກຄົນທຸກທ່ານເທີ້ນ. ສາທຸ.